ມື້ນີ້ບ່າວບັງເຂົ້າມາສວນຜັກເດີທຸກຄົນ ມາຫົດຜັກເນາະ ຫົດຜັກຍາມເຊົ້າ ແລ້ວກະຊິມາໃຫ້ເບິ່ງເລີຍຜັກກາດ ຜັກກາດບ່າວບັງບົງໄປ ມັນອອກດອກແລ້ວຕອນນີ້ທຸກຄົນ. ສະບາຍດີພີ່ນ້ອງ ສະຫວັດດີ FC ທ່ານຜູ້ຊົມທຸກທ່ານເນາະ. ມື້ນີ້ບ່າວບັງຊິພາມາເບິ່ງສວນຜັກເນາະ ສວນຜັກຢູ່ໃນເຮືອນນີ້ແຫຼະ ກະມັນອອກດອກອອກອີ່ຫຍັງແຫຼະທຸກຄົນ ແຕ່ວ່າເຮົາບົງຊ້າເນາະ ເຮົາອອກຊ້າ ມັນກະເລີຍເຮັດໃຫ້ອອກດອກໄວ. ນີ້ດອກຜັກທີ່ເຮົາບົງອອກມາ ເຫັນບໍ່? ໄດ້ປະມານທິດໜຶ່ງເນາະ ເປັນດອກແລ້ວ ເຫັນບໍ່? ນີ້ ເປັນດອກແລ້ວທຸກຄົນ. ຖ້າຫົດນ້ຳຕະຫຼອດນີ້ ດອກອອກຕະຫຼອດເນາະ ແລ້ວກະໃສ່ຝຸ່ນນຳ. ບ່າວບັງເອົາຝຸ່ນອັນຂີ້ໄກ່ມາໃສ່ອັນນີ້. ນີ້ ຕົວນີ້ອອກດອກແລ້ວທຸກຄົນ ມັນກະປູກບໍ່ເປັນແລ້ວເນາະ ມັນອອກດອກແລ້ວ ຫຼືວ່າຍັງຊິເອົາໄປປູກອີກບໍ່ ເປັນບໍ່? ຖ້າໃຜວ່າເປັນກະຄອມເມັນມາໄດ້ເນາະ. ສົມມຸດມັນເປັນດອກແບບນີ້ແລ້ວ ເຮົາເອົາອອກໄປປູກຫັ້ນນະ ນີ້ ເພາະວ່າຄັນຊິເອົາໄປໃຫ້ຊຸເພິ່ນປູກກະ ຈັກຊິວ່າຈັ່ງໃດເນາະ ຈົນມັນອອກດອກແລ້ວ. ຄັນວ່າບົງມັນກະເກີນຄຳວ່າບົງແລ້ວທຸກຄົນ. ໃຜຮູ້ຈັກນີ້ກະຄອມເມັນມາໄດ້ເນາະ. ເພິ່ນຫາກະເຮັດນານແລ້ວນະ ລົງຄລິບກ່ອນໄປ. ອອກໝົດແລ້ວທຸກຄົນ ເຫັນບໍ່ນີ້? ອອກດອກໝົດແລ້ວ ອອກດອກໝົດແລ້ວ. ມີແຕ່ບ່າວບັງໃສ່ຝຸ່ນເພີ່ມອີກນີ້ກະເກັບໄດ້ເລີຍບາດນີ້. ນີ້ ຕົວນີ້ກະອອກແລ້ວ ແຕ່ວ່າມັນບໍ່ຢາກງາມເບິ່ງນີ້. ຂ້າງນັ້ນແຫຼະເປັນດອກ ຂ້າງນີ້ແຫຼະບໍ່ເປັນ. ສະຫຼັດ ສະຫຼັດກະອັນນັ້ນແຫຼະ ສະຫຼັດກະຊິຂົມເນາະທຸກຄົນ ເຮົາກິນຊ້າໂພດເນາະ. ໃຜແດ່ເຄີຍປູກຜັກແບບນີ້ເນາະ ວິຖີຊີວິດແບບດັ້ງເດີມ ກະຄອມເມັນມາໄດ້ເນາະ. ອັນນີ້ຕົ້ນບັກຖົ່ວນີ້ ຖົ່ວຜັກຍາວນີ້ ບ່າວບັງຍັງບໍ່ທັນໄດ້ຫຼົກເນາະ ຄິດຢາກຫຼົກຢູ່ ແຕ່ວ່າເສຍດາຍທຸກຄົນ ເພາະວ່າຢູ່ທາງພື້ນມັນຍັງເປັນດອກຢູ່. ນີ້ທາງພື້ນນີ້ຍັງແຕກງ່າອອກດອກ ແຕ່ວ່າໂຕເທິງກະບາງບ່ອນບາງຕົ້ນມັນກະອັນນັ້ນໄປໝົດແລ້ວ. ນີ້ ໂອ້ຍ ຈິໂປມຫຼາຍແຮງນີ້ ຈິໂປມມາເຮັດຮູຢູ່ນີ້ທຸກຄົນ ເຕັມທີບເລີຍນີ້. ນີ້ ມີແຕ່ຄຸຍຈິໂປມໝົດ. ຜັກຫອມ ນີ້ ນານໂຕນີ້ກະຄືກັນທຸກຄົນ. ອັນນີ້ມັນກໍໄຜ່ເດີ ໂຕນີ້ ກໍໄຜ່ນີ້ກະເອົາມາບົງໄວ້ ບໍ່ຮູ້ວ່າເພິ່ນຊິເກີດໃຫ້ບໍ່ແຫຼະ. ແມ່ນໄປປ່ອຍງົວກ່ອນທຸກຄົນ ເອົາງົວອອກຄອກກ່ອນ. ງົວກະບໍ່ໄດ້ເອົາເຂົ້າຄອກຫຼາຍວັນຫຼາຍມື້ແລ້ວ. ເບິ່ງແດ່ ງົວນີ້ໂຕນ້ອຍໆໜຶ່ງ ຈັກມັນຊິໃຫຍ່ຈັກບໍ່. ນ້ອຍໆ ຍ່ອງຍ່ອຍ. ງົວອອກແລ້ວບາດນີ້ເນາະ ໄປ ເຮົາໄປຫົດຜັກຕໍ່ທຸກຄົນ. ມື້ນີ້ກໍຄືຊິບໍ່ໄດ້ໄປໃສດອກ ເພາະວ່າແມ່ບ່າວຫວ່າງຫັ້ນບໍ່ຢູ່ເຮືອນເນາະ ໄປຊ່ອຍງານເຂົາ ຢາກເຮັດເສຍເຄາະ ເຂົາຢາກເຮັດເສຍເຄາະ ເຮັດອັນຫຍັງແຫຼະ ມັນຈະເສຍເຄາະແຫຼະທຸກຄົນເນາະ. ເສຍເຄາະກໍຄືຫຍັງເຂົາເອີ້ນ ຮັບໂຊກຮັບໄຊຫຍັງນີ້ແຫຼະ ບ່າວຫວ່າງບໍ່ຮູ້ຈັກດອກ. ແມ່ເພິ່ນບໍ່ຢູ່ເນາະ ກໍເລີຍບ່າວຫວ່າງກໍຕ້ອງຢູ່ເຮືອນ ບໍ່ໄດ້ໄປທາງໃດ. ມັນຍາກທຸກຄົນເອີຍ ຈັກຊິເຮັດແນວໃດແຫຼະ ຫຼາຍແນວເຮັດກະເດາະ ຫຼາຍວຽກ ຫຼາຍວຽກປະກົນນ້ອຍເນາະ ເລີຍຄັນແມ່ບໍ່ຢູ່ກະ ບ່າວຫວ່າງກະບໍ່ໄດ້ໄປຖ່າຍຄລິບເນາະ. ບາງທີແມ່ໄປຂາຍດອງຂາຍອັນນີ້ກະເພື່ອໄດ້ເງິນມາຊື້ໝາກເຜັດແປ້ງນົວ ກະບ່າວຫວ່າງກະບໍ່ໄດ້ໄປຖ່າຍຄລິບ ຕົວນີ້ກະໄດ້ ກະຖ້າຕິດຕາມເປັນກຳລັງໃຈໃຫ້ບ່າວຫວ່າງເດີພີ່ນ້ອງ. ໃຜທີ່ຮັບຊົມ ຫຼືວ່າເຫັນວິດີໂອກະຕິດຕາມເປັນກຳລັງໃຈໃຫ້ບ່າວຫວ່າງແດ່ເດີ. ຕົວນີ້ຫັ້ນປູກຜັກບົ້ງນີ້ກະບໍ່ເປັນຊ້ຳ ເປັນບາງຈຸ້ມ ຈຸ້ມໜຶ່ງ ວ່າເພິ່ນຊິແຕກອອກຫຼາຍນີ້ ຈຸ້ມນ້ອຍໆນີ້. ມາເດີພີ່ນ້ອງເດີ ກິນເຂົ້ານຳກັນເດີມື້ນີ້. ກິນເຂົ້ານຳບ່າວຫວ່າງເດີ ຕຳໝາກຖົ່ວປີ້ງປານະພີ່ນ້ອງ. ແມ່ໄມ່ຢູ່ມື້ນີ້ ແມ່ໄປຊ່ອຍງານເຂົາ ຊິເຮັດຊຸດທອດ. ສະຫຼັດປູກເອງເດີທຸກຄົນ. ກິນເຂົ້າແຄມທາງ ວ່າໄມ່ມີຄົນຢູ່ຮ້ານແນວ. ມາເດີ ມາກິນປີ້ງປາ. ເຂົ້າເດີ. ອ້າຍເພິ່ນມາແຕ່ເມືອງທຸກຄົນ. ເປັນຫວັດເປັນໄອແລ້ວພີ່ນ້ອງເອີຍ. ເອົາ ນີ້ເດີພີ່ນ້ອງເດີ ໄປກ່ອນມື້ນີ້. ກິນເຂົ້າເຊົ້າມື້ນີ້ກໍໄດ້ ກໍບໍ່ໄດ້ໄປທາງໃດເນາະ ກໍຢູ່ເຮືອນມື້ນີ້. ຂອບພະຄຸນ FC ເບິດທຸກຄົນທີ່ຕິດຕາມ ແລະ ຮັບຊົມນະພີ່ນ້ອງ. ແລ້ວຕິດຕາມເບິ່ງເນາະ ວ່າງໆ ບໍ່ວ່າງກໍຈະໄປຫາບ່າວສວນກັບ